ເຮົາບໍ່ຕັດນົມຕອນກາງຄືນຈະມີຜົນເສຍຫຍັງບໍ່ເຈົ້າ? ເປັນຄຳຖາມທີ່ດີຫຼາຍ, ດຽວຄູຢວດຈະເວົ້າເຖິງຜົນເສຍໃຫ້ຟັງເດີ້. ຜົນເສຍຂໍ້ທີໜຶ່ງກໍຄືບັນຫາການນອນຫຼັບເລິກ. ໃນເມື່ອເວລາໃດທີ່ລູກຂອງເຮົາຍັງບໍ່ສາມາດນອນຫຼັບເລິກ, ບໍ່ສາມາດນອນຍາວສອດແຈ້ງໄດ້, ເວລາທີ່ເຂົາເຈົ້າຕື່ນຂຶ້ນມາ ກໍຮູ້ສຶກຫງຸດຫງິດ, ຮູ້ສຶກເມື່ອຍລ້າ, ບໍ່ລ່າເລີງ, ບໍ່ແຈ່ມໃສ, ບໍ່ມີສະມາທິ ແລະ ຂາດຄວາມກະຕືລືລົ້ນໃນການຮຽນຮູ້ສິ່ງໃໝ່ໆ. ເພາະວ່າຊ່ວງເວລາ 10 ໂມງແລງຫາ 2 ໂມງເຊົ້າ ເປັນຊ່ວງທີ່ໂກຣດຮໍໂມນ ຫຼືວ່າຮໍໂມນແຫ່ງການຈະເລີນເຕີບໂຕ ສາມາດຫຼັ່ງອອກມາໄດ້ຫຼາຍທີ່ສຸດ. ຖ້າຫາກວ່າລູກຂອງເຮົາຍັງຕື່ນຂຶ້ນມາກິນນົມໜຶ່ງຄັ້ງ, ສອງຄັ້ງ, ສາມຄັ້ງຕໍ່ຄືນ, ແນ່ນອນວ່າໂກຣດຮໍໂມນຈະບໍ່ໄດ້ຫຼັ່ງອອກມາໄດ້ຢ່າງເຕັມທີ່. ສອງ, ບັນຫາສຸຂະພາບແຂ້ວ. ລູກຂອງເຮົາອາດມີຄວາມສ່ຽງຕໍ່ການເປັນແຂ້ວແມງ, ເພາະວ່າຢູ່ໃນນ້ຳນົມແມ່ນມີນ້ຳຕານ, ເຊິ່ງເປັນສາເຫດເຮັດໃຫ້ເກີດແບັກທີເຣຍຢູ່ໃນຊ່ອງປາກໄດ້ງ່າຍ. ສາມ, ບັນຫາພຶດຕິກຳການກິນທີ່ບໍ່ເໝາະສົມ. ການທີ່ໃຫ້ລູກກິນນົມຮອບເດິກນັ້ນເປັນການສ້າງນິໄສ ເຮັດໃຫ້ລູກຮູ້ວ່າເປັນສິ່ງທີ່ເຂົາເຈົ້າຄວນເຮັດ. ໂອ້ ຂ້ອຍຕື່ນມາແລ້ວຂ້ອຍໄດ້ກິນນົມ, ອັນນີ້ເປັນສິ່ງທີ່ຂ້ອຍເຮັດໄດ້ໃດ໋. ເຖິງບາງຄັ້ງລູກຂອງເຮົາອາດຈະບໍ່ໄດ້ຮູ້ສຶກຫິວຫຍັງກໍຕາມ, ແຕ່ພໍ່ແມ່ກຳລັງສ້າງນິໄສເຮັດໃຫ້ລູກເຂົ້າໃຈຜິດວ່າຕອນເດິກຄວນລຸກຂຶ້ນມາກິນນົມ. ສີ່, ເຮັດໃຫ້ເດັກບໍ່ຫິວເຂົ້າ ແລະ ຕັດໂອກາດການລິ້ມລົດອາຫານລົດຊາດໃໝ່ໆທີ່ພໍ່ແມ່ປຸງແຕ່ງຂຶ້ນເອງ, ເນື່ອງຈາກວ່າຕອນກາງຄືນຕື່ນຂຶ້ນມາກິນນົມສອງສາມຄັ້ງ. ແນ່ນອນ, ເວລາຕື່ນເຊົ້າຂຶ້ນມາ, ລູກນ້ອຍຂອງເຮົາກໍຍັງຮູ້ສຶກອີ່ມ ແລະ ກໍບໍ່ຢາກກິນຫຍັງເທື່ອ, ເຊິ່ງເປັນສາເຫດເຮັດໃຫ້ເດັກບໍ່ຈະເລີນອາຫານ ແລະ ກໍ່ໃຫ້ເກີດການກິນອາຫານບໍ່ຄົບຫ້າໝູ່ນັ້ນເອງ. ແລະ ຜົນເສຍຂໍ້ທີຫ້າກໍຄື ພໍ່ແມ່ບໍ່ໄດ້ຫຼັບຢ່າງເຕັມອີ່ມ, ບໍ່ໄດ້ພັກຜ່ອນຢ່າງພຽງພໍ. ແນ່ນອນ, ເວລາຕື່ນເຊົ້າຂຶ້ນມາກໍຮູ້ສຶກເມື່ອຍລ້າ. ນີ້ກໍຄືຫ້າຜົນເສຍຂອງການບໍ່ຕັດນົມລູກໃນຮອບເດິກ. ຫວັງວ່າຈະເປັນປະໂຫຍດແກ່ຜູ້ປົກຄອງ.